ໃນວັນທີ 26 ມີນາ 2026 ນີ້, ໂຮງຮຽນ 306 ໄດ້ຈັດພິທີປະກາດຮັບຮອງນຳໃຊ້ໂຄງການຫຼັກສູດກໍ່ສ້າງຊັ້ນກາງ ວິຊາສະເພາະການທະຫານ ແລະ ພາສາຕ່າງປະເທດ ລະບົບ 2 ປີຢ່າງເປັນທາງການ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ເຜີຍເພັດ ພົມສີຈັນ ຫົວໜ້າການເມືອງກົມ 213, ມີຮອງຫົວໜ້າກົມໂຮງຮຽນ, ກົມໃຫຍ່ເສນາທິການ, ຄະນະພັກ, ຄະນະບັນຊາ, ຄະນະອຳນວຍການ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ສະຫາຍ ພັນໂທ ຄຳແພງ ຫຼວງລາດ ຫົວໜ້າການທະຫານໂຮງຮຽນ 306 ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການຮັບຮອງ ແລະ ອະນຸມັດນຳໃຊ້ຫຼັກສູດກໍ່ສ້າງຊັ້ນກາງພາສາອັງກິດ ລະບົບ 2 ປີ ຢູ່ໂຮງຮຽນ 306 ໂດຍອີງຕາມມາດຕະຖານຫຼັກສູດອາຊີວະແຫ່ງຊາດ ສະບັບເລກທີ 1413/ສສກ ລົງວັນທີ 9 ເມສາ 2021 ອີງຕາມມະຕິຂອງຄະນະພັກກະຊວງປ້ອງກັນປະເທດ ວ່າດ້ວຍສີ່ໜ້າທີ່ໃຫຍ່ 26 ແຜນງານ, ໂດຍສະເພາະແມ່ນໜ້າທີ່ໃຫຍ່ທີ 2 ແຜນງານທີ 8 ວ່າດ້ວຍການປັບປຸງວິທະຍາຄານໂຮງຮຽນກອງທັບເຂົ້າສູ່ຄຸນນະພາບ. ກົມໃຫຍ່ເສນາທິການກອງທັບຮັບຮອງອະນຸມັດນຳໃຊ້ຫຼັກສູດກໍ່ສ້າງຊັ້ນກາງພາສາອັງກິດ ລະບົບ 2 ປີ ຢູ່ໂຮງຮຽນ 306 ຢ່າງເປັນທາງການ ເລີ່ມແຕ່ສົກຮຽນ 2025 ຫາ 2026 ເປັນຕົ້ນໄປ. ສະຫາຍ ພົນຈັດຕະວາ ເຜີຍເພັດ ພົມສີຈັນ ໄດ້ມີຄຳເຫັນຕື່ມວ່າ ການປະກາດຮັບຮອງໂຄງການຫຼັກສູດນີ້ ແມ່ນມີຄວາມໝາຍຄວາມສຳຄັນໃນການຍົກລະດັບຄຸນນະພາບການຮຽນການສອນໃຫ້ມີມາດຕະຖານ ແລະ ທັນສະໄໝ, ສອດຄ່ອງກັບພາລະກິດການສ້າງກຳລັງພົນທາງດ້ານການທະຫານ ແລະ ທັກສະດ້ານພາສາ ເພື່ອຮັບຮອງການພັດທະນາໃນອະນາຄົດ, ໂດຍມີຈຸດປະສົງເພື່ອສ້າງບຸກຄະລາກອນໃຫ້ມີຄວາມຮູ້ ແລະ ຄວາມສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງຂັ້ນເທິງ.